ເມືອງປະທຸມພອນປ່ອຍລູກປາ 47 ພັນໂຕ ແລະ ປູກຕົ້ນໝາກຈອງ 100 ເບ້ຍ, ຟື້ນຟູລະບົບນິເວດທີ່ຜາສາດຫີນອຸບໂມງ. ໃນວັນທີ 15 ກໍລະກົດ 2026 ນີ້, ເມືອງປະທຸມພອນໄດ້ຈັດພິທີປ່ອຍປາຄືນສູ່ທຳມະຊາດ ລົງສູ່ສາຍນ້ຳຫ້ວຍໂຕໂມະ ເຂດຜາສາດຫີນອຸບໂມງ ບ້ານໂຕໂມະທ່າ ເນື່ອງໃນໂອກາດວັນປ່ອຍປາ ແລະ ອະນຸລັກສັດນ້ຳແຫ່ງຊາດ ວັນທີ 13 ກໍລະກົດ ປະຈຳປີ 2026 ພ້ອມທັງຈັດກິດຈະກຳປູກຕົ້ນໄມ້ ເພື່ອສືບຕໍ່ການອະນຸລັກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ພິທີດັ່ງກ່າວໄດ້ຮັບກຽດເປັນປະທານຈາກທ່ານ ສົມຈິດ ເພັງສະຫວັດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງປະທຸມພອນ, ມີທ່ານ ກິ່ງແກ້ວ ນະວະພົມ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງປະທຸມພອນ, ທ່ານ ໄມສີ ຕາງໜ້າຈາກພະແນກກະສິກຳ ແລະ ສິ່ງແວດລ້ອມແຂວງຈຳປາສັກ, ພະເຖລານຸເຖລະ, ບັນດາຂະແໜງການຈາກພະແນກ ແລະ ຫ້ອງການອ້ອມຂ້າງເມືອງ, ອົງການປົກຄອງຕາແສງປະທຸມພອນ, ອົງການປົກຄອງບ້ານໂຕໂມະທ່າ, ນັກທຸລະກິດ, ແຂກຖືກເຊີນ ແລະ ນ້ອງນ້ອຍນັກຮຽນເຂົ້າຮ່ວມຢ່າງພ້ອມພຽງ. ທ່ານ ທອງດຳ ສອນສັກດາ ກຳມະການພັກເມືອງ, ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ໄດ້ລາຍງານວ່າ ການຈັດພິທີປ່ອຍປາໃນຄັ້ງນີ້ ແມ່ນເພື່ອຜັນຂະຫຍາຍຄຳສັ່ງ ແລະ ແຈ້ງການຂອງຂັ້ນເທິງໃຫ້ປາກົດຜົນເປັນຈິງ, ພ້ອມທັງປຸກລະດົມຈິດສຳນຶກໃຫ້ພະນັກງານ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ນັກທຸລະກິດ ແລະ ປະຊາຊົນ ໃຫ້ເຫັນເຖິງຄວາມສຳຄັນຂອງການອະນຸລັກ ແລະ ນຳໃຊ້ຊັບພະຍາກອນປາ, ສັດນ້ຳຢ່າງຍືນຍົງ. ທ່ານຍັງໄດ້ໃຫ້ຮູ້ວ່າ ລູກປາທີ່ນຳມາປ່ອຍໃນຄັ້ງນີ້ ແມ່ນລູກປາປາກ ຈຳນວນ 47 ພັນໂຕ ລົງສູ່ສາຍນ້ຳຫ້ວຍໂຕໂມະ ເພື່ອເປັນການຟື້ນຟູ ແລະ ຂະຫຍາຍພັນສັດນ້ຳຄືນສູ່ທຳມະຊາດ, ເພີ່ມຄວາມອຸດົມສົມບູນໃຫ້ແຫຼ່ງນ້ຳທຳມະຊາດ, ສ້າງຄວາມສົມດຸນຂອງລະບົບນິເວດ ແລະ ປະກອບສ່ວນຍົກລະດັບຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ. ຈາກນັ້ນ, ທ່ານ ກິ່ງແກ້ວ ນະວະພົມ ໄດ້ກ່າວເນັ້ນວ່າ ການປົກປັກຮັກສາ ແລະ ພັດທະນາສັດນ້ຳແມ່ນພາລະກິດສຳຄັນທີ່ຕ້ອງໄດ້ຮັບການຮ່ວມມືຈາກທຸກພາກສ່ວນ, ເພາະຊັບພະຍາກອນສັດນ້ຳບໍ່ພຽງແຕ່ສ້າງຄວາມໝັ້ນຄົງດ້ານສະບຽງອາຫານ, ແຕ່ຍັງມີບົດບາດສຳຄັນຕໍ່ການຮັກສາຊີວະນານາພັນ ແລະ ສິ່ງແວດລ້ອມໃຫ້ຄົງຢູ່ຢ່າງຍືນຍົງ. ພາຍຫຼັງພິທີ ການນຳພະແນກ, ການນຳເມືອງ ພ້ອມດ້ວຍແຂກຜູ້ມີກຽດ ແລະ ປະຊາຊົນ ໄດ້ພ້ອມກັນປ່ອຍລູກປາລົງສູ່ສາຍນ້ຳຫ້ວຍໂຕໂມະ ທ່າມກາງບັນຍາກາດທີ່ອົບອຸ່ນ ແລະ ເປັນສັນຍາລັກແຫ່ງຄວາມຮ່ວມໃຈໃນການອະນຸລັກທຳມະຊາດ. ນອກຈາກນັ້ນ, ຄະນະຜູ້ແທນ ແລະ ແຂກຜູ້ມີກຽດທີ່ເຂົ້າຮ່ວມພິທີ ຍັງໄດ້ຮ່ວມກັນປູກຕົ້ນໝາກຈອງ 100 ເບ້ຍ ຢູ່ທີ່ສະຖານບູຮານຜາສາດຫີນອຸບໂມງ ບ້ານໂຕໂມະທ່າ ເພື່ອເພີ່ມພື້ນທີ່ສີຂຽວ, ຟື້ນຟູສິ່ງແວດລ້ອມ ແລະ ສ້າງພູມສັນຖານໃຫ້ແຫຼ່ງທ່ອງທ່ຽວທາງທຳມະຊາດ ແລະ ປະຫວັດສາດແຫ່ງນີ້ ໃຫ້ມີຄວາມຂຽວງາມ ແລະ ຍືນຍົງສືບໄປ.